ສະບາຍດີເນາະ, ມື້ນີ້ເຮົາມາລ້າງ CRF 250 Rally ລົດຄັນໃໝ່ເນາະ ປີ 2018 ຖອຍອອກຈາກຮ້ານມາຈາກນິວຈິບເຊັງເນາະ ມື້ສວຍນີ້. ໂຕນີ້ເປັນຕາມຊ່າງເຕັກນິກເຂົາເຈົ້າແຈ້ງມາວ່າ ເປັນໄຊລົດຂອງຢູໂຣບ ບໍ່ແມ່ນຂອງອາເມລິກາເນາະ ເພາະວ່າມັນມີ ABS ວ່າຊັ້ນ ຊ່າງເຕັກນິກເຂົາເຈົ້າແຈ້ງມາເນາະ. ABS ກໍຄືຕົວເບຣກມັນ ABS ນີ້ເນາະ ສາມາດໃຊ້ແລ່ນໃນເມືອງໄດ້ ເພາະວ່າໃນເມືອງມັນເປັນສິ່ງທີ່ຈຳເປັນຫຼາຍທີ່ຈະຕ້ອງໃຊ້ ABS ເບຣກມັນນີ້ນະ. ແຕ່ຖ້າຂີ່ທາງວິບາກ ຈຳເປັນຕ້ອງປິດຕົວ ABS ເນາະ ເພື່ອຮັກສາມັນໄວ້. ກໍບໍ່ເຂົ້າໃຈຄືກັນວ່າມັນເປັນລະບົບແບບໃດ. ອັນນີ້ລ້າງລົດ ລ້າງລົດໃຫ້ອີ່ຫຼີເນາະ ອັນນີ້ເນາະ. ວັນນີ້ມາລ້າງລົດອີ່ຫຼີເນາະ ບໍ່ແມ່ນເອົາເບຍລ້າງເດ້ ເອົານ້ຳລ້າງອີ່ຫຼີ. ຊື້ມາກໍລ້າງໃຫ້ນະ. ເຊັດແຫ້ງຢູ່ ຕົວນີ້ເຊັດແຫ້ງ. ໂອ້ ລ້າງງ່າຍເດ້ ເຊັດແຫ້ງ. ຍັງບໍ່ຕິດຂີ້ຕົມ ມັນລ້າງງ່າຍເນາະ. ຖ້າຕິດຂີ້ຕົມມານີ້ເອີຍ ທຸກຊອກທຸກມຸມແລ້ວເຈົ້າເອີຍ. ງາມບໍ່ຈຸ້ຍ? ງາມ. ເອົາຈັກຄັນບໍ່? ສູງໆແບບເຈົ້ານີ້ສະບາຍເດ້. ເຮັດວຽກກ່ອນ ຫາເງິນໄດ້ເອງກ່ອນ ແລ້ວຈັ່ງຄ່ອຍຊື້. ຄັນລາວ. ຫາເງິນບໍ່ໄດ້ເອງແລ້ວຊວຍແລ້ວເຈົ້ານີ້. ເອີ້ນວ່າໄປສົ່ງຢູ່ເມືອງແມດບັດນີ້. ໂອ້ ເມືອງແມດເລີຍນີ້. ຊື້ມາຂີ້ດຽດອັນນັ້ນ ຂີ້ດຽດອັນເຕີມນ້ຳມັນ. ໂອ້ຍ ນ້ຳມັນບໍ່ແພງ ກິໂລລະ 250 ກີບ ໂລໜຶ່ງເດ້. 250 ກີບ ຖືກໆນະ ປະຢັດນ້ຳມັນນະ. ຕອນນີ້ເຕີມໄປແລ້ວອັນ 50 ພັນ. ຈັກລິດຕິ? ຈັກ ໄດ້ຍິນຄ່າວໆ. ເອົາປຶ້ມຄູ່ມືຢູ່ຫັ້ນມາເບິ່ງວ່າຖັງນ້ຳມັນຈັກລິດ. ມັນກໍໜ້າຊິສ່ຳກັບ CBR ແທ້ເນາະ. ບໍ່ຮູ້ເວີຍ ເພາະວ່າມັນເປັນລົດໃໝ່ ຊຶ່ງມັນແຫວກແນວສະໄຕເຮົາໄປເນາະ. ປົກກະຕິເຮົາສະໄຕດຣີມບໍ່ ສະໄຕເວບບໍ່. ຢ່າໃຫ້ມັນຖືກນ້ຳ ເປີດໃນນີ້ເລີຍ. ສະໄຕເຮົາສະໄຕດຣີມ ສະໄຕເວບນະ ບໍ່ແມ່ນສະໄຕລົດອັນລຸຍປານໃດ. ສະໄຕຈັບຈູດ. ບໍ່ໄດ້ແຕ່ງຫຍັງເດ້? ຮະ? ເຈົ້າບໍ່ໄປໂຫຼດຊຸກອັບຫຍັງ? ເອີຍ ດຽວ ຕົວນີ້ກຳລັງແຫ້ງຢູ່. ຕົວນີ້ຊື້ຄັນນີ້ມາແລ້ວກໍແຫ້ງເນາະ ກະເປົາເນາະ. ຊື້ຄັນນີ້ມາ ລາຄາປະມານ 200,000 ປາຍ ໂອ້ ເກືອບ 300,000 ຊຶ່ງເປັນລາຄາທີ່ສູງຫຼາຍໃນປະເທດລາວເນາະ ເນື່ອງຈາກການນຳເຂົ້າ. ເຊິ່ງກະເຫັນຊ່າງເຂົາເຈົ້າແຈ້ງມາວ່າ ການນຳເຂົ້າພາສີເນາະ ບວກໃສ່ກັນກໍແພງຫຼາຍ. ຄັນເມົາຂີ່ບໍ່ໄດ້ເນາະ. ເມົາບໍ່ຂີ່ເນາະ ເມົາຕຳຫຼວດຈັບເນາະ. ເມົາບໍ່ຂັບ ເມົາໃສ່ນອນຫັ້ນເນາະ. ເມົາໃສ່ນອນຫັ້ນ ເມົາຫ້ອງຜູ້ສາວເດ້. ແມ່ນແລ້ວ. ໂດດລົງ. ບໍ່ເມົາກໍເຮັດຈະເມົານະ ຄັນໄປຫ້ອງຜູ້ສາວ. ໂອ້ ຄັກຫຼາຍ ຄັກຫຼາຍ. ເວົ້າຊິບັນທຶກໄວ້ເລີຍເດ້ ເວົ້າຊິ. ມີຈັ່ງໃດກໍມີຊຸດແລກໄງ. ເວລາຊຸດລຸຍ ຊຸດຂາລຸຍ. ໝວກກັນນັອກມັນຄັກບໍ່? ຈັກເບິ່ງຫວາ ໄປເອົາມາໜ້າຫ້ອງໄປ. ໝວກກັນນັອກອີ່ສັງ? ໜ້າຫ້ອງ ໜ້າຫ້ອງ. ເພິ່ນນັ່ງຢູ່ຫັ້ນຫວາ? ເວລານັ່ງຢູ່ໜ້າປະຕູ. ນັ່ງຢູ່ໜ້າປະຕູໄດ້ເນາະ.